ມື້ນີ້ບໍ່ຍາກປານໃດ ມື້ນີ້ຫັ້ນ. ວ້າຍ. ໂອ້ໂຫ. ດີເພຍ ມັນຍອມລະຈັກ. ສອງໜ່ວຍ. ໂອ້ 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 ໂອ້ຍ ກໍໄດ້ ຍັງປາກແຕກຢູ່. ເອົາໄວ້ຕາ ເອົາໄວ້ ເອົາຕິ. ອົງຄະລາເນາະ. 10 ນາທີ. ໂອ້ຍ ໄປແລ້ວ. ໂອ້ ເມື່ອຍ ເມື່ອຍ ເມື່ອຍ. ມື້ນີ້ເຮົາກໍມາຮອດສວນແລ້ວພີ່ນ້ອງ. ພຸ້ນ ບັນຍາກາດຝົນກໍຊິຕົກອີກແລ້ວ. ພຸ້ນ ທາງແບ່ງເບື້ອງຂວາມືເບື້ອງນັ້ນເນາະ ຈະເປັນທາງໄປຕາດຍອຍ ທີ່ວ່ານັກທ່ອງທ່ຽວ ບໍ່ວ່າຈະເປັນຄົນລາວ ຫຼືວ່າຕ່າງປະເທດ ເຂົາເຈົ້າມັກມາທ່ຽວປະຈຳ ບໍ່ວ່າຈະເປັນຍາມຝົນຍາມແລ້ງເນາະ ເຂົາຈະມາປະຈຳ. ແຕ່ເຮົາໄປເທື່ອດຽວບໍ່ໄຫວ ຖ້າວ່າມີໂອກາດບາດໜ້າແລ້ວຊິພາໄປເບິ່ງເນາະ ຕາດ ເພາະເປັນຕາດຄູ່ສອງແມ່ນ້ຳທີ່ວ່າມັນຈອດກັນ ແລ້ວມັນຕົກຂ້າງກັນ ແລ້ວກໍສູງ ງາມພີ່ນ້ອງ. ອັດໄວ້ເນາະ ເພາະວ່າຢ້ານງົວເຂົ້າ. ນີ້ ກຳລັງປູກໄດ້ 3-4 ມື້ນີ້ແຫຼະ. ອັນນີ້ແມ່ນອຸປະກອນຂອງເຮົາ ແມ່ນຈົກ ຊິເອົາມາເສຍຫຍ້າເນາະ ມື້ນີ້ເນາະ. ອັນນີ້ແມ່ນກະຖົງເຮົາ. ແລ້ວກໍມາຮົ້ວມາສວນຄືເກົ່າ. ອັນນີ້ແມ່ນເບ້ຍກາເຟເຫຼືອງພີ່ນ້ອງ ພັນຕ່າງກັນ ແບບວ່າກາເຟມັນມີຫຼາຍຊະນິດເດ້ ມີຫຼາຍພັນ ອາຣາບິກາ. ອັນນີ້ມັນເປັນແນວກາເຟເຫຼືອງ ມີກາເຟເຫຼືອງ ແລ້ວກະກາເຟອາຣາບິກາທຳມະດາເນາະ ແຕ່ວ່າລົດຊາດຂອງມັນຈະແຕກຕ່າງກັນ. ມີຫຼາຍຊະນິດ ກາເຟກາງ ກາເຟນ້ອຍ ກາເຟມິກຈັ່ງຊີ້. ຖ້າເປັນກາເຟມິກນີ້ລົດຊາດຂົມໄດ້ໃຈຂະໜາດພີ່ນ້ອງ ແລະຊິບໍ່ສົ້ມເນາະ ແບບລົດຊາດຂົມແບບມັນແຮງ ບໍ່ຈັກຊິວ່າ ຖ້າຜູ້ໃດໄດ້ກິນແລ້ວ ແບບວ່າມັກໃນລົດຊາດນັ້ນເນາະ ແຕ່ເຮົາເອງບໍ່ມັກເນາະ ຂົມ. ແຕ່ເຂົາວ່າຮັກສາສຸຂະພາບໄດ້ ເຮົາກິນແບບກາເຟດຳ ກາເຟດຳສົດ ທີ່ວ່າເຮົາບໍ່ໄດ້ໃສ່ນ້ຳຕານຫັ້ນນະ. ຫາກໍໄດ້ 10 ປາຍວັນເນາະ ມາປູກກາເຟ. ຖ້າກົກ ແບບວ່າຕົ້ນໃດທີ່ວ່າມັນແຂງແຮງ ແລ້ວມັນກໍຈະເຕີບໂຕໄວ. ນີ້ຄືແບບນີ້ເນາະ ມັນກໍເລີ່ມແຕກແລ້ວ ເລີ່ມຖອດຍອດນີ້ ເພາະວ່າມັນແຂງແຮງແລ້ວ ໜ້າຈະ 10 ກວ່າວັນນີ້ແຫຼະ ປູກໄດ້ 10 ກວ່າວັນເນາະ. ຫຍ້າເຮົາກໍເລີ່ມຮົກແລ້ວ. ປ້າ ກົກກາເຟນີ້ແປກ ມີສາມໃບ ນີ້ ສາມ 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 ສາມໝົດ. ປົກກະຕິມັນຈະເປັນຄູ່ສອງ ສອງ ຄືຕົ້ນອື່ນ ແຕ່ວ່າຕົ້ນນີ້ສາມ ພີ່ນ້ອງ. ປ້າ ຝົນເລີ່ມມາແລ້ວ. ໂອ້ ບໍ່ໄດ້ເອົາອີ່ຫຍັງມາປູກເລີຍມື້ນີ້ ລືມເນາະ. ບໍ່ໄດ້ເອົາຜັກອີ່ຄູມາປູກ. ຜັກອີ່ຄູ ຜັກບົ່ວ ເພາະເຮົາເອົາມາໜ້ອຍດຽວມື້ວານນີ້. ນີ້ ເລີ່ມຖອດແລ້ວເດ້ນີ້ ເລີ່ມງາມແລ້ວ. ອີກປະມານເດືອນໜຶ່ງແລ້ວເຮົາຈະເອົາປຸ໋ຍມາອອຍເນາະ. ນີ້ຄືກົກນີ້ມັນຊິບໍ່ງາມເນາະ ມັນກໍບໍ່ຖອດຈັກເທື່ອ ເພາະວ່າເບ້ຍກາເຟເຮົາມັນຫຼາຍເດ້ ມັນມີໂຕງາມ ແລະ ບໍ່ງາມປົນກັນ. ເອົາ ໃຊ້ເວລາ ຫຼັງຈາກໄດ້ເດືອນໜຶ່ງແລ້ວ ເຮົາຈຶ່ງຄ່ອຍເອົາປຸ໋ຍຢອດໃສ່ ເພາະວ່າເວລາເຮົາປູກ ເຮົາກໍເອົາຂີ້ໄກ່ແຫ້ງຮອງພື້ນເນາະ ເພື່ອຢາກໃຫ້ເວລາທີ່ວ່າຮາກທີ່ວ່າມັນປົ່ງແລ້ວ ມັນຕິດແລ້ວ ແລ້ວມັນກໍຈະກິນເລີຍ ແລ້ວມັນກໍຊິໃຫຍ່ໄວ. ນີ້ເບ້ຍນີ້ຂີ້ຮ້າຍ ຂີ້ຮ້າຍເນາະ. ບາດນັ້ນເຮົາຈະຫາເບ້ຍໃໝ່ມາໃສ່. ອັນນີ້ແມ່ນສວນກາເຟທີ່ວ່າເຮົາກຳລັງປູກ ຫຼືວ່າກຳລັງບຸກເບີກໃນປີນີ້ເນາະ. ເຮົາປູກຕົ້ນເດືອນ 7 ວັນທີ 1 ນີ້ແຫຼະ. ມື້ອື່ນເຮົາຊິຫາແນວມາປູກອີກ. ເສຍດາຍເນາະ ນີ້ບ່ອນມັນໃໝ່ນີ້ ເຮົາຈະປູກງາມໆນີ້ ປູກໝາກພິກໝາກເຂືອ ພໍໄດ້ກິນເວລາທີ່ວ່າເຮົາມາສວນເນາະ. ນີ້ ແຕ່ວ່າຂອງເຮົານີ້ເຮົາກໍຢາກເສຍຢູ່ຫຍ້າ ແຕ່ວ່າຫາຄົນເສຍນີ້ຍາກ. ໂອ້ ຂວາຍຈິລໍພີ່ນ້ອງ ເລີ່ມແລ້ວ ເລີ່ມໃຫຍ່ແລ້ວນີ້ ຂວາຍຈິລໍເນາະ. ຈັກໜ້ອຍກໍໄດ້ຂຸດແລ້ວນີ້. ຂວາຍຈິລໍເລີ່ມແລ້ວ ເພາະວ່າຢູ່ນີ້ເຂົາເຈົ້າວ່າຫຼາຍ ເຫັດປວກກໍອອກຫຼາຍ ຈິລໍກໍຫຼາຍ. ຖ້າເບິ່ງເຂົາເຈົ້າຊິເຂົ້າມາຂຸດ ຊິບໍ່ເຫຼືອອີ່ຫຍັງເນາະ. ກົກກາເຟກໍບໍ່ຮູ້ວ່າຊິເຫຼືອຫຼືບໍ່. ນີ້ ເບ້ຍເຫຼືອງເບິດເນາະແຖວນີ້ເນາະ ເພາະວ່າເຮົາຈະປູກໄວ້ເປັນແຖວ ເວລາເຮົາຈະເບິ່ງ ເບິ່ງແລ້ວມັນງາມ ເກັບກໍງ່າຍ. ຫຼືວ່າບາງຄົນເຂົາເຈົ້າມັກກາເຟເຫຼືອງ ມັກກິນ ເຮົາກໍຈະຂາຍຕ່າງຫາກ. ຂຽວເນາະ ຫຍ້າກໍຂຽວ ກາເຟອາດຊິບໍ່ຂຽວ ເຫຼືອງໆ ເພາະວ່າກາເຟເຮົາມັນຢູ່ຮົ່ມເດ້ ກຳລັງອອກມາຕາກແດດຕາກຝົນ 10 ກວ່າວັນເນາະ. ປ້າ ນີ້ເຫັດຂອນໄມ້ພີ່ນ້ອງ ຕາຍ ຄືວ່າຫຼາຍແທ້ ບໍ່ເລືອກໝ່ອງເກີດເລີຍເນາະ. ຫຼາຍຂະໜາດພີ່ນ້ອງ. ຂອນໄມ້ທີ່ວ່າເຮົາຕັດເຮົາຈູດແລ້ວມັນກໍເກີດ. ບາດຕອນທ່ຽງເຮົາຈັ່ງຄ່ອຍເກັບເນາະ. ບາດນີ້ເຮົາຊິມາເລາະເບິ່ງສວນກ່ອນ. ເວລາທີ່ວ່າເຮົາປູກແລ້ວກາເຟງາມ ກໍຮູ້ສຶກວ່າມີກຳລັງໃຈເນາະ. ເຮົາກໍວ່າ ມັນງາມ ແລະ ເສຍຫຍ້າກໍບໍ່ເມື່ອຍ ເພາະວ່າອັນນີ້ແມ່ນເປັນສິ່ງທີ່ວ່າເຮົາຕ້ອງການ ແລະ ໃຝ່ຝັນແມ່ນບໍ່? ເວລາເຮົາປູກແລ້ວກາເຟງາມນີ້ ຖອດຍອດແລ້ວກໍເລີ່ມແຕກ ແຕກງ່າແລ້ວເດ້ນີ້ ເລີ່ມແຕກແລ້ວເນາະ ນີ້ ເພາະວ່າເຮົາຮອງພື້ນເດ້ ອີກປະມານເດືອນໜຶ່ງ ເນຍ 10 ກວ່າວັນ ອີກ 10 ກວ່າວັນແລ້ວເຮົາກໍຊິຮອງ ເຮົາກໍຊິເອົາປຸ໋ຍມາໂຮຍໃສ່ເນາະ ເອົາປຸ໋ຍໂຮຍໃສ່. ໝາກແຕງ ເຄືອໝາກແຕງ ພີ່ນ້ອງ ຄວາມງາມເບິ່ງແມ. ຖ້າວ່າແບ້ບໍ່ກິນ ເຮົາກໍຊິໄດ້ກິນແຕ່ເຫິງແລ້ວເນາະ ເພາະວ່າແບ້ມັນເຂົ້າສວນ. ໝາກແຕງ ໝາກອຶ. ລືມວ່າຊິເອົາຫຍັງເນາະມາປູກມື້ນີ້ເນາະ. ດຽວມື້ອື່ນເຮົາຊິຫາແນວມາປູກອີກ ເພາະວ່າຂີ່ລົດຈັກແລ້ວຖືອີ່ຫຍັງກໍບໍ່ໄດ້ເນາະ. ແລ້ວເອົາຫົວສີໄຄມາປູກ. ປູກອ້ອມເນາະ ຄືຊິຄັກ. ຖ້າວ່າງົວບໍ່ກິນເນາະ ເຮົາປູກໄວ້ຕາມແຄມ. ໂອ້ ຕາຍເສີຍ. ອັນນີ້ແມ່ນຕົ້ນອາໂວກາໂດທີ່ວ່າເຮົາປູກ ປູກແລ້ວໃບມັນກໍເຕັມເນາະ ແບ້ມັນໄປກິນ ຫັກເທິງງ່າເທິງຍອດບໍ່ເຫຼືອ ຄືຊິບໍ່ລອດແຫຼະ. ແບ້ຈະກິນກວ່າງົວ ຖ້າງົວກິນຈະໄຄແນ່ມີໂອກາດປົ່ງ ຖ້າແບ້ລະຊິບໍ່ມີໂອກາດປົ່ງພີ່ນ້ອງ. ເບິ່ງແມ ຕາຍ ກົກນີ້ແຮງງາມເນາະ ງາມອີ່ຫຼີ. ໂອ້ ນີ້ ໂອ້ ອັນນີ້ແມ່ນເຄືອເລືອດ ເຄືອເລືອດເດີນີ້. ບາງຄົນກໍຈະເອົາມາເຮັດຢາ ເອົາມາຜານ ຜານແລ້ວກໍຕາກ ນີ້ເດ້ ນີ້ ນີ້ ອັນນີ້ແມ່ນຕົວນ້ອຍເນາະ ອັນໃຫຍ່ກໍມີ. ຕາຍຍາກພີ່ນ້ອງ ນີ້ ເຄືອ ໂອ້ຍ ສະໜັດໂລດນີ້ ນີ້ ບາງຄົນເຂົາເຈົ້າເອົາມາເຮັດຢາ ເວລາເຮົາຕົ້ມນ້ຳມັນກໍເປັນສີແດງ ສີແດງເຈີດຈ້າ ເປັນຕາກິນ ແລະກະແຊບ. ຢູ່ບ້ານເຮົານີ້ແມ່ນຫຼາຍ ກໍແຄມນີ້ພີ່ນ້ອງ ກໍແຄມທີ່ວ່າເຮົາໃຊ້ເຮັດຟອຍຫັ້ນເດ ອັນນີ້ແມ່ນກໍແຄມເນາະ. ບາດມັນໃຫຍ່ໄປແລ້ວມັນຊິດອກ ດອກແລ້ວເຮົາຊິເອົາໄປຕາກ ຕາກແລ້ວ ແລ້ວເອົາໄປຖັກເປັນຟອຍປັດ ປັດເຮືອນ. ບາງຄົນອາດຊິບໍ່ເຄີຍເຫັນກໍແຄມກໍມີ ເຫັນຕັ້ງແຕ່ຟອຍເນາະ ທີ່ວ່າຂາຍຢູ່ແຖວຕະຫຼາດຈັ່ງຊີ້ນະ. ສຳລັບຄລິບນີ້ແມ່ນຈົບພຽງເທົ່ານີ້ເນາະ ແລະເຮົາຊິມາອັບຄລິບໃໝ່ໆອີກເນາະ ແລະເຮົາຊິມາອັບກ່ຽວກັບຊີວິດປະຈຳວັນເຮົານີ້ແຫຼະ. ໂອ້ ອັນນີ້ແມ່ນຫຍັງ? ຍອດຜັກຫວານດົງພີ່ນ້ອງ ງາມໆນີ້ ປ້ານີ້ ເຮົາໜຶ້ງກັບປາກະແຊບເນາະ ບາງຄົນກະລວກກິນກັບປົ່ນຈັ່ງຊີ້ ຫຼືວ່າໃສ່ແກງໜໍ່ໄມ້ກະໄດ້ ຫວານ. ບາງຄົນກະມັກຍອດນ້ອຍຍອດໃຫຍ່. ສຳລັບຄລິບນີ້ແມ່ນຈົບພຽງເທົ່ານີ້. ຖ້າຜູ້ໃດເຂົ້າມາແລ້ວຢ່າລືມກົດໄລ ກົດແຊ ແລະກະກົດຕິດຕາມໃຫ້ແດ່ເດີ. ເຮົາຈະມາອັບ ເດດກ່ຽວກັບຮົ້ວກັບສວນເຮົານີ້ແຫຼະເນາະ.